ແມ່ນໆ. ໂອ້ຍ ແມ່ກໍຍັງແຂງແຮງໄດ໋ນີ້. ແຂງ ຄັນບໍ່ເຮັດກໍບໍ່ມີກິນວ່າຊັ້ນຊະ. ອັນໜຶ່ງຢາກໃຫ້ຄືໝູ່ຄືກອງຄືບ້ານຄືເມືອງເຂົາ. ຄືວ່າຄັນເຮົາເຮັດ ຄັນເຮົານອນເວັນເຂົາກໍວ່າເຮົາຂີ້ຄ້ານ ຄັນເຮົາເຮັດເຂົາກໍວ່າເຮົາຫຼູ. ໄຄແນ່ເນາະ. ມັນກໍໄຄແນ່ ມັນກໍໄປຈັ່ງຊັ້ນ. ໂອ້ ໂອ້ ນີ້ໆ ລູກພີ່ ມາ ມາ ເອົາຂອງມາຝາກນີ້ ແກ້ເມື່ອຍເບິ່ງ ມັນເປັນຈັ່ງໃດ ຂອງແກ້ເມື່ອຍນີ້ ຈາກນ້ຳໃສໃຈຈິງນີ້. ຂອງແທ້ແຕ່ວ່ານີ້. ໂອ້ຍ ຂອງແທ້ມາຝາກ. ໂອ້ ແກ້ໜາວ ແກ້ໜາວ. ຂອງບ້ານເຮົາເອງ. ເຫຼົ້າຂາວ ເຫຼົ້າຂາວ. ບໍ່ມີສານເຄມີຕິ? ບໍ່ມີດອກ. ເອີຍ ເບິ່ງ ລອງເບິ່ງ. ກິນແຕ່ຂອງຫ້ວຍ ຢູ່ດີແຮງ. ບໍ່ແມ່ນໄລ່ມາແລ້ວບໍ່ ຈັກຈອກນີ້? ຍັງບໍ່ທັນໄດ້ເດ້. ບໍ່ທັນແກ້ບໍ່? ເອົາເຮັດເບິ່ງຫັ້ນ. ໂອ້ ຖືຈົກ ຂຸດຄັນນາ ປ້ານຄັນນາ ຂຸດຮ່ອງນາ ແບບລາວໆ. ສະບາຍດີລູກພີ່. ສະບາຍດີ. ລຳໄດ້ຈັກມື້ໄດ້ປີນີ້? ກຳລັງລຳມື້ດຽວ. ໂອ້ ກຳລັງລົງເນາະ. ໂອ້ ກຳລັງລົງ ກຳລັງລົງມື. ເຮັດຫຼາຍເຕີບບໍ່ປີນີ້ ເຮັດນານີ້? ຫຼາຍເຕີບ ປະມານເຮັກຕາປາຍ. ເຮັກຕາປາຍ. ໂອ້ ເຮັດເຮັກຕາປາຍພຸ້ນນະ. ໂອ້ຍ ພຸ້ນແຫຼະ ຈະຊິກຸ້ມກິນ. ໂອ້ ປີໜຶ່ງໄດ້ຈັກສອບ? ປະມານ 100. ໂອ້ 100 ປາຍເນາະ. ໂອ້ ລາວນີ້ຊື່ຈັ່ງໃດເຈົ້າ ລູກພີ່? ຊື່ອ່ອນຈັນ. ຊື່ອ່ອນຈັນ ເຮັດນາຢູ່ດອນນາງດອຍ ພີ່ນ້ອງ ອ່ອນຈັນ ເຮັດນາສາມສີ່ຄົນ ເຮັກຕາປາຍເນາະ. ລາຍໄດ້ກະປີໜຶ່ງ 100 ປາຍສອບບໍ່ໂລດວ່າຊັ້ນ. ໂອ້ ສະແດງວ່ານາງາມແນ່ນອນລູກພີ່ເນາະ. ງາມເລີຍເວີຍ. ລອງບຸງນາ ລອງບຸງ. ແຕ່ກີ້ແຕ່ກ່ອນນີ້ ເຂົາເອົາຄວາຍໄຖເນາະ. ຄວາຍໄຖ. ແຕ່ດຽວນີ້ນີ້ ຄວາຍຈີນເນາະ. ຄວາຍທອງ. ຄວາຍທອງ ຄວາຍຈີນ. ຄວາຍນານີ້ພັກຜ່ອນແດ່ເນາະ. ພັກຜ່ອນແລ້ວ. ຈັ່ງໃດຝົນຟ້າປີນີ້ລູກພີ່? ໂອ້ ບໍ່ຢາກປານໃດເວີຍ. ບໍ່ປານໃດເນາະ. ແລ້ງຢູ່ວ່າໄດ້ປູມໃສ່ນີ້. ສະແດງວ່າຄ່ອນຂ້າງແລ້ງເນາະ ຖ້າທຽບໃສ່ແຕ່ລະປີເນາະ. ແລ້ງ ແລ້ງ. ໂອ້ ຕ້ອງໃສ່ໂປມ. ຄັນບໍ່ມີໂປມກະຕາຍເນາະ. ທາໃສ່. ແລ້ວຈັກໄຮ່ມື້ນີ້? ເອົາ ກຳລັງໄດ້ສອງໄຮ່ໜ້ອຍໆນີ້. ໃສ່ສອງໄຮ່ຕົວໃດ? ກຳລັງລຳຢູ່ວ່າ. ຕົວນີ້ບໍ່? ໄຮ່ສອງໄຮ່ນີ້ລະ. ໂອ້ ສະແດງວ່າກຳລັງເລີ່ມ. ກຳລັງເລີ່ມ. ໂອ້ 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 ໂອ້. ຄົນງານຄົນດຽວ ສອງຄົນຕີກິນນ້ຳແດງຢູ່. ໂອ້ ສະແດງວ່າກຳລັງເລີ່ມເນາະ. ກຳລັງເລີ່ມ. ຂ້າງນັ້ນເສຍພໍ່ບ້ານກິບປອງ ໄດ້ຫຼາຍໄຮ່ເນາະ ເພິ່ນໃກ້ຊິແລ້ວເນາະ. ໃກ້ເດ້ ກິບປອງ. ເພິ່ນແຮງງານຫຼາຍພີ່ນ້ອງ. ພໍ່ບ້ານເສື້ອສີແດງ ພໍ່ບ້ານກິບປອງ. ຂ້າງນີ້ກະອ່ອນຈັນ. ເຕີມນ້ຳແດງຕະຫຼອດ. ເອົ້າ ບໍ່ມີບໍ່ເຫຼົ້າຂາວຫັ້ນ? ບໍ່ມີບໍ່? ບໍ່ມີ. ເອົາເຫຼົ້າຂາວມາຕິ ມື້ອື່ນນີ້ບໍ່ ຊິເອົາໜັງມາ. ມີຢູ່ວະ ມີຈຳພວກ. ໂອ້ ມີຄືກັນບໍ່ເຫຼົ້ານີ້? ເຂົາມາແຫກນາເດ້. ໂອ້ ປັກກົກແຫກ ວັນນີ້ປັກກົກແຫກ. ເອົາ ຊິດຳນາ ປັກກົກແຫກກ່ອນ. ໂອ້ ກ່ອນຊິດຳນາຕ້ອງປັກກົກແຫກກ່ອນ. ປັກກົກແຫກເນາະ ຄືວ່າ ບອກທີ່ຖານ. ໂອ້ ສະແດງວ່າເຮົາເອີ້ນວ່າເປັນປະເພນີເນາະ. ປະເພນີ. ກ່ອນດຳໄຮ່ດຳນາ ກ່ອນໄຖນາຮຸດນີ້ເນາະ ກ່ອນໄຖ ແມ່ນໄດ້ປັກກົກແຫກ ຄືວ່າເສັ້ນຈ້ຳກ່ອນເນາະ. ຜີຕາແຫກ ຄືເອີ້ນວ່າຜີໄຮ່ຜີນາ ຜີໄຮ່ຜີນາ ຄອບຜີໄຮ່ຜີນາກ່ອນ. ເອົາເຫຼົ້າ ເຫຼົ້າ ແລ້ວກະຢາສູບ ມີທຽນ ມີຢາສູບ. ຄອບເພິ່ນກ່ອນ ຈຶ່ງຄ່ອຍລົງໄຮ່ລົງນາ. ຈັ່ງຊັ້ນເນາະ. ຄອບບໍ່ໄດ້ ປັກກົກແຫກ ຍັງວ່າເລີ່ມປັກເອົາກົກແຫກຊື່ໆມື້ນີ້. ວ່າເຮົາໄດ້ລຳແລ້ວ ມື້ໜ້າສືບຕໍ່ເລີຍ. ເອົາ ວ່ານີ້ຈັ່ງບຸກ. ແມ່ນໆໆໆ. ມື້ນີ້ຖືວ່າປັກກົກແຫກຊື່ໆ. ທົດສອບເບິ່ງກ່ອນເນາະ. ບັນຍາກາດວິຖີຄົນລາວ ລາວໃຕ້ພີ່ນ້ອງ ເປັນຈັ່ງຊີ້ໄດ໋. ເອົາໄປເບິ່ງຂ້າງນັ້ນເດ້ ຝົນກໍເລີ່ມຕົກມາແລ້ວເດ້. ຕົກຄ່ອຍໆ ແລ້ວຍັງມີແດດຢູ່. ພາພີ່ນ້ອງໄປເບິ່ງຟາກນັ້ນກ່ອນບາດນີ້. ຖືວ່າປີນີ້ກະຄ່ອນຂ້າງແຫ້ງແລ້ງຫຼາຍເຕີບພຸ້ນແຫຼະ ຈົນໄດ້ໂປ້ມໃສ່ນາກໍໄດ້ ແຕ່ລະປີ ໂອ້ ນາບຸງ ນ້ຳບໍ່ທົນດອກແທ້ນີ້ ຈົນໄດ້ເປັ່ງຖິ້ມພຸ້ນແຫຼະ. ປີນີ້ແລ້ງເປັນແລ້ງ. ມາຢາມເຈົ້າຂອງນາຕອນນີ້ກ່ອນ. ລຳນາເຂົາບໍ່ໃຫ້ກອງກົ້ນເດີ ກົດມາອອກໃໝ່ແລ້ວ ບໍ່ໃຫ້ກອງກົ້ນລຳນາ ລຳທັງຫງາຍເອົາ. ພີ່ນ້ອງ ຄັນລຳນາຈັ່ງຊີ້ເນາະ. ນີ້ຄືວິຖີຊີວິດລາວໃຕ້ເດີພີ່ນ້ອງເດີ ຄົນລາວອໍຣິຈິນໍຂອງລາວເລີຍນີ້ ເອີ້ນວ່າເຮັດໄຮ່ໃສ່ນາ ແມ່ນວິຖີຄົນລາວດັ້ງເດີມນັ້ນນີ້ ເຮັດນາປູກເຂົ້າ ຫາປາລ້ຽງຊີບ ຖືວ່າວິຖີຊີວິດແຫຼະ. ໂອ້ຍ ຈະແມ່ນດຸ ຈະແມ່ນໝັ່ນແທ້ເນາະເຈົ້າເນາະ ຝົນຕົກກໍບໍ່ຢູ່. ໂອ້ ໄດ້ຈົກດີນີ້ ຂະຫຍັນຂຸດຂະໜາດເວີຍ. ນີ້ໆ ລູກພີ່ ມາ ມາ ເອົາຂອງມາຝາກນີ້ ແກ້ເມື່ອຍເບິ່ງ ມັນເປັນຈັ່ງໃດ ແກ້ຂອງແກ້ເມື່ອຍນີ້ ຈາກນ້ຳໃສໃຈຈິງນີ້ ຂອງແທ້ຕະວ່ານີ້. ໂອ້ຍ ຂອງແທ້ມາຝາກ ໂອ້ ແກ້ໜາວ ແກ້ໜາວ ຂອງບ້ານເຮົາເອງ. ເຫຼົ້າຂາວ ເຫຼົ້າຂາວ ບໍ່ມີສານເຄມີຕິ? ບໍ່ມີດອກ. ເອີຍ ເບິ່ງ ລອງເບິ່ງ ກິນໄດ້ຫ້ວຍ ຢູ່ດີແຮງ. ບໍ່ແມ່ນໄລ່ມາແລ້ວບໍ່ ຈັກຈອກນີ້? ຍັງບໍ່ທັນໄດ້ເລີຍ. ບໍ່ທັນແກະບໍ່? ເອົາເຮັດເບິ່ງຫັ້ນ. ໂອ້ ຊູຊາ ຊູຊາເດ້ຂະໜາດ ຊູຊາເດ້. ປຸກບໍ່ເຫຼົ້າຂາວນີ້? ປຸກ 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 ປຸກດີເນາະ. ອັນນັ້ນ ໄທເຂົາເອີ້ນບັກຫຍັງ ບັກ 24 ບໍ່? ຮະ? ນີ້ບໍ່? 40 ດີກຣີ. 40 ດີກຣີບໍ່? ເຂົາທາງໄທເຂົາຂຽນໃສ່ໂລດ 40 ດີກຣີໂລດ. ໂອ້ ກາວົງເຂົ້າ. ລົດຊາດເປັນດຽວກັບຂອງໄທບໍ່? ເຫຼົ້າຂາວບ້ານເຮົາ. ລົດຊາດບໍ່? ໄທຢາກແຮງກວ່າເນາະ. ທາງນັ້ນແຮງກວ່າ. ໂອ້ ເຂົາກິນປະສົມໃນທາງນັ້ນ. ນີ້ກໍແມ່ນບັນຍາກາດອີກມຸມໜຶ່ງພີ່ນ້ອງ ຂອງຊາວນາ ວິຖີລາວບ້ານເຮົາ. ຝົນຕົກສົມໃຈ ເມື່ອຄືນນີ້ຕົກຂະໜາດພີ່ນ້ອງ ຈົນນ້ຳນາລົ້ນເນາະ. ປົກກະຕິນີ້ບໍ່ມີນ້ຳເນາະ ຢູ່ບ້ານ ສປປ ລາວເຮົາ. ປີນີ້ແຫ້ງແລ້ງ ແຕ່ວ່າປີນີ້ນີ້ຂະໜາດຝົນຕົກ ກຳລັງເຫັນເມື່ອຄືນນີ້ເນາະແມ່ເນາະ ຝົນຕົກເນາະ ຕົກແຮງຄືນນີ້. ປົກກະຕິໄດ້ໂປມໄດ໋ເຈົ້າ. ຈັບຄວາຍບໍ່ພໍ່? ຈັບຂະ ຈັບກະ. ໂອ້ ມາເອົາຕະກະ. ນີ້ຄືຕະກະພີ່ນ້ອງ ທີ່ວ່າຫວ່ານໄດ້ປະມານ 3 ອາທິດເນາະແມ່ເນາະ ຈະຄ່ອຍຫຼົກລຳເນາະ. ຈັກອາທິດ ສອງບໍ່? ຫ້າ ໂອ້ຍ ຫ້າ ເຈັດ 35 ເດືອນປາຍພໍດີບັງ. ບໍ່ແມ່ນ 3 ອາທິດນີ້. 3 3 7 21. 3 ອາທິດ 3 ທິດ 3 ທິດ 3 ທິດປາຍ 3 ທິດປາຍ. ແມ່ນໆ. ໂອ້ຍ ແມ່ກໍຍັງແຂງແຮງໄດ໋ນີ້. ແຂງ. ປົກກະຕິສ່ຳນີ້ເຂົາກິນເບຍບຳນານເດ້ ແຕ່ວ່າຍ້ອນຄວາມດຸຄວາມໝັ່ນຂອງເພິ່ນ. ຄວາມນີ້ແຫຼະ ເຂົາເອີ້ນວ່າຄວາມສຸກຂອງຊາວນາເຮົາພີ່ນ້ອງ. ເຂົາເອີ້ນວ່າຄວາມທຸກຂອງຊາວນາ ບໍ່ແມ່ນຄວາມທຸກ ນີ້ຄືຄວາມສຸກ. ກ່ອນຈະໄດ້ກິນໄດ້ຢາກ ຄັນບໍ່ທຸກກ່ອນມັນກໍບໍ່ໄດ້ກິນ. ມັນຕ້ອງທຸກກ່ອນມັນຈັ່ງໄດ້ກິນ. ໝັ່ນເຮັດ ຂະຫຍັນຂັນແຂງເຮັດ ຍາມນາເຮັດນາ ຍາມສວນເຮັດສວນ. ຄົນຫຼອດລ່ອງລອຍມັນເປັນແນວນັ້ນ. ຄົນດຸເນາະພໍ່ເນາະ. ຄົນຂີ້ຄ້ານເຂົາວ່າເຮັດ ມັກເຮັດເລື້ອຍໆ. ຄືຄົນດຸຫັ້ນມັກແຕ່ນອນເວັນ. ໂອ້ຍ ເພິ່ນເວົ້າຫຼາຍເດີ ສົງໄສເພິ່ນເອົາຫຼາຍຈອກແລ້ວແຕ່ເຊົ້າມານີ້. ເອົາເບິ່ງ ເຮັດໃຫ້ພີ່ນ້ອງເບິ່ງ ເບິ່ງເຂົາຫາບຈັ່ງໃດ. ເອົາເກັບກະໃສ່ເສື້ອກ່ອນຕິ. ໂອ້ ໂອ້ ນີ້ຄືວິຖີຊີວິດບ້ານເຮົາພີ່ນ້ອງ. ໂອ້ຍ ເພິ່ນສົງໄສໄດ້ຫຼາຍຈອກແລ້ວ ເບິ່ງເຊົ້ານີ້ເນາະ ເວົ້າເປັນຟົບໆຝາຍໆຢູ່. ກະວ່າສ່ຳນາມື້ນີ້ບໍ່ພໍ່? ແມ່ນໆ ຊິສ່ຳມື້ນີ້ ສ່ຳມື້ນີ້ເນາະ. ຄືວ່າສ່ຳນາ ແລ້ວນາກໍແມ່ນ. ຕາມເຂົາເບິ່ງນີ້ ໂອ້ ນາເຈົ້ານີ້ແລ້ວກ່ອນໝູ່ເດ້ນີ້ ຕາມເຂົາຖ່າຍຄລິບມານີ້. ແລ້ວກ່ອນໝູ່ ແລ້ວກ່ອນໝູ່ ລຳກ່ອນໝູ່ ແລ້ວກ່ອນໝູ່. ລຳກ່ອນໝູ່ ແລ້ວກ່ອນໝູ່. ອີແມ່ລາວຈັກປີແລ້ວແມ່? ເຈົ້າຈັກປີແລ້ວແມ່? 58 ປີ ໂອ້ ຍັງແຂງຍັງແຮງ ຄົນລາວເຮົາພີ່ນ້ອງ ພີ່ນ້ອງລາວໃຕ້ ຍັງແຂງຍັງແຮງ ຍັງຫຼົກກ້າລຳນາໄດ້ເສີຍເນາະ 58 ປີ. 58 ປີ ຍັງແຂງຍັງແຮງຢູ່. ເດ້ ອີພໍ່ນີ້ຈັກປີລະ? 60. 60 ແຕ່ວ່າຍັງແຂງຍັງແຮງເດ້ນີ້ ຍັງຫັນເລີຍຢູ່. ຍັງເອົາເມຍໄດ້ອີກຜູ້ໜຶ່ງເນາະພໍ່ເນາະ. ໂອ້ຍ ໄດ້ຮອດສີ່ພຸ້ນຕິ. ບໍ່ ໂອ້ຍເນາະ ກໍຊິເວົ້າ ໂອ້ຍ ດຽວເບິ່ງອີ່ແມ່ກ່ອນເນາະ ຢ້ານຖືກມັດກ້າ. ເປັນຈັ່ງໃດ ຄວາຍປານໃດຊິຈັບຕາມວ່າ? ໂອ້ຍ ເຂົາພຸ້ນຕິ ເດືອນ ເຂົາລົງອັນນັ້ນ ລົງສວນພຸ້ນຕິ. ບໍ່ ຈັບມາເຮັດສັງໄວ້ວະຢູ່. ນີ້ແຫຼະຊີວິດຂອງຊາວນາເຮົາ ບໍ່ເຮັດກໍບໍ່ໄດ້ກິນ. ຄືວ່າມັນມາຕັ້ງແຕ່ລຳບຶກລຳບັນ ມາແຕ່ພໍ່ແຕ່ແມ່ ເປັນນຳພໍ່ແມ່ມີນາໃຫ້ເນາະ. ນີ້ຄືຄວາມສຸກຂອງເຮົາເດ້ພໍ່ເອີຍ. ແມ່ນ. ເຮັດໄປ ຂອງເຮົາມັກເດ້ ເຮົາຈະຄ່ອຍເຮັດ ແມ່ນບໍ່? ແມ່ນ ຫ້ວຍ. ຄັນເຮົາເຮັດແນວເຮົາມັກນະ ເຮົາມີຄວາມສຸກຫຼາຍ. ແມ່ນ. ເຮົາມັກເຮົາຈັ່ງເຮັດ ຄັນບໍ່ມັກເຮົາກໍບໍ່ເຮັດ. ກິນເຂົ້າເຊົ້າແລ້ວບໍ່? ຍັງແລ້ວ ໃຜຊິທັນໄດ້ກິນ ຄັນກະ 8 9 ໂມງພຸ້ນ ມັນຕ້ອງໄດ້ວຽກກ່ອນ ເຮົາຈັ່ງຄ່ອຍກິນ. ໂອ້. ຄັນບໍ່ເຮັດວຽກກ່ອນ ເຮົາກໍບໍ່ຈັກຍາມວຽກ ມັນຕ້ອງເຮັດວຽກກ່ອນຈັ່ງກິນເຂົ້າ. 9 ໂມງ. 9 ໂມງ ປົກກະຕິກິນເຂົ້າ 9 ໂມງເນາະ. ແມ່ນ ປົກກະຕິ 8 9 ໂມງກິນເຂົ້າ. ຄັນວ່າບໍ່ມີວຽກກໍກິນແຕ່ເຊົ້າແດ່. ຖືວ່າເຮົາກໍ ຖືວ່າຍາມໄຮ່ຍາມນານີ້ ມັນເປັນວຽກບັງຄັບເຮົາ. ວຽກບັງຄັບ. ບໍ່ແມ່ນເຮົາບັງຄັບວຽກ. ແມ່ນໆໆ. ບັງຄັບບ່ອນໃດບ່ອນວ່າເຮົາຢາກແລ້ວໄວ. ອັນກໍແມ່ນ. ຖ້າວ່າໄດ້ລົງມືເຮັດ ມັນກໍຢາກໃຫ້ແລ້ວ ວ່າຊັ້ນສາ. ເພິ່ນຫຼົກກ້າ ຫຼົກໆ ມາໄດ້ກະຖອບ ຖອບໄດ້ກະເຕະພີ່ນ້ອງ. ຄິດວ່າຫຼາຍຄົນເຫັນວິດີໂອນີ້ກໍຄິດຮອດບ້ານເນາະ. ແລ້ວກໍຢ່າລືມຝາກກົດຕິດຕາມທາງຊ່ອງວິຖີຊີວິດລາວເຮົານີ້ເດີພີ່ນ້ອງເດີ ວິຖີຊີວິດລາວລິມຝັ່ງໂຂງ. ຊິຫາບແລ້ວບໍ່ຫັ້ນ? ຊິຫາບແລ້ວ ເຮົາວ່າຢາກລົງ. ຫາບໃຫ້ພີ່ນ້ອງເພິ່ນເບິ່ງ. ນີ້ແຫຼະຊາວນາ ນີ້ຊາວນາ. ຊີວິດຊາວນາ. ສູ້ທົນ ຂະຫຍັນ. ທຸກກ່ອນຈັ່ງໄດ້ກິນ ຄັນມີກ່ອນຫັ້ນຈັ່ງໄດ້ກິນບໍ່ໄດ້ ມັນຕ້ອງທຸກກ່ອນຈັ່ງໄດ້ກິນ. ຕ້ອງຂະຫຍັນຂັນແຂງຫາບກ້າສົ່ງ ຜູ້ເຂົາລຳເຂົາປັກຢູ່ທາງນັ້ນ. ນີ້ຄື ມັນກໍບໍ່ໄດ້ ມັນໄກ. ໜ່ວຍບຳລຽງເນາະ. ເອົາ ສູ້ໆ ສູ້ ຢ່າຊິຈົ່ມຫຼາຍ ຄັນຈົ່ມຫຼາຍປີຊິມາເຂົາບໍ່ເຮັດມັນຂາຍນາເດີ. ພີ່ນ້ອງ ບໍ່ຫາບບໍ່ໄດ້. ນີ້ຄືວິຖີຊີວິດ ຊີວິດຂອງຊາວນາມັນກໍແນວນີ້. ຊີວິດການ ຫາໄປຝັ່ງນັ້ນພຸ້ນບໍ່? ຮະ? ຫາໄປຝັ່ງນັ້ນພຸ້ນບໍ່? ພຸ້ນແຫຼະ ຝັ່ງນັ້ນພຸ້ນແຫຼະ ຫາເຂົາພຸ້ນ. ຫາບສົ່ງເຂົາຕິ ຫາບສົ່ງເຂົາເນາະ. ຜູ້ເຂົາລຳຖາທາງ ໂອ້ຍ ເຈົ້າອາຍຸ 60 ປີ ຍັງແຂງຍັງແຮງເນາະ. ໂອ້ຍ ຂາເປໄປຄືກັນນັ້ນແຫຼະ. ປາຕິໂທ ມັນກະ 60 ປີຍັງກິນຢູ່ຕິ ມັນຍາກ. ປົກກະຕິນີ້ຕື່ນຈັກໂມງບໍ່ນີ້? ຕື່ນບໍ່ ລາງເທື່ອກໍບ່າຍໂມງໜຶ່ງ ລາງເທື່ອກໍ 2 ໂມງ ລາງເທື່ອກໍ 3 ໂມງ. ບໍ່ ຕື່ນມາຈັ່ງໃດ? ຕື່ນມາເຮັດວຽກ ຫຼືວ່າຕື່ນມາຍ່ຽວ? ລຸກເຮັດວຽກ ໄຖນາ ຂຸດແກ່ນາ ປ້ານຄັນນາ. ໂອ້. ກະຊັ້ນແລ້ວເວີຍ ຂອງເຮົາເຮັດນາເດ້. ຕື່ນບ່າຍ 1 ບ່າຍ 2 ພຸ້ນນະ ແຕ່ລະມື້. ແຕ່ງໝາກໂມ ເຮົາກໍລຸກແຕ່ບ່າຍໂມງໜຶ່ງ 2 ໂມງ ຂຸດຂຸມໝາກໂມ ປູກໝາກໂມໄປຊັ້ນຕິ. ປາຕິໂທ ມັນຫຼາຍແນວເຮັດ. ວິຖີຊີວິດບ້ານນອກເຮົາ ຊາມຊິໄດ້ກິນເຂົ້າ ຊາມຊິໄດ້ໝາກຜົນ ມັນບໍ່ແມ່ນຂອງທຳມະດາພີ່ນ້ອງ. ວິຖີບ້ານເຮົາ ແຕ່ວ່າຍາກແຕ່ໃນຍາມນາເນາະພໍ່ເນາະ. ແມ່ນ ມັນຍາກແຕ່ຍາມໄຮ່ຍາມນາເຮົາ. ເຮັດໄຮ່ເຮັດນາແລ້ວ ນັ່ງສະບາຍ. ນີ້ລະ ມັນອ່ອນຫາບຕົວວ່າເຮົາມີ ຄັນບໍ່ເຮັດກໍບໍ່ມີກິນວ່າຊັ້ນສາ. ອັນໜຶ່ງຢາກໃຫ້ຄືໝູ່ຄືກອງ ຄືບ້ານຄືເມືອງເຂົາ. ຄືວ່າຄັນເຮົາເຮັດ ຄັນເຮົານອນເວັນເຂົາກໍວ່າເຮົາຂີ້ຄ້ານ ຄັນເຮົາເຮັດເຂົາກໍວ່າເຮົາຫຼູ. ໄຄແນ່ເນາະ. ມັນກໍໄຄແນ່ ມັນກໍໄປຈັ່ງຊັ້ນ. ໂອ້ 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 ໂອເຄເນາະ ໄໝເນາະ. ໂອເຄ. ຮາໂລ ສະບາຍດີ. ໂອເຄ ໂອເຄ ເອົາ ພໍ່ພີ່ນ້ອງ ພໍ້ກັນໃໝ່ເນາະ.